ເຈົ້າ ອ້າຍນ້ອງເຈົ້າ ຫຼືວ່າພີ່ນ້ອງ ພີ່ນ້ອງເຈົ້າ ແມ່ເຖົ້າອີ່ຫຍັງເຈົ້າ ເຈົ້າຖາມມັນເບິດເດີ. ຖາມເບິດເລີຍ. ຖາມເບິດ. ພວກນ້ອງມາເນາະ ນ້ອງມາແລ້ວນ້ອງຢາກໃຫ້ມາແລ້ວແບບໃຫ້ມັນເປັນຄອບເປັນຄົວຫັ້ນນະ. ບໍ່ແມ່ນວ່າໝູ່ຢາກເມືອບ້ານ ເຮົາກໍຊິຫ້າມຊິຫວງໝູ່ ໝູ່ກໍເມືອໄດ້. ຫຍັງ? ອ້າຍນ້ອງແຕນີ້ຫຍອກສາວບໍ່? ບໍ່ແມ່ນບໍ່? ສາເຫດນະ ອີຫຍັງອັນນີ້ ກະດໍ້ແທ້. ບໍ່ແມ່ນ ອັນນີ້ຂອງບ່າວບອດ. ບໍ່ ສາເຫດນະ ເປັນຫຍັງເກາະ ບ່າວວຽງຖາມແລ້ວບໍ່ ນັ້ນ ບ່າວລາວຍັງບໍ່ຮູ້ນະ. ສາເຫດຕົວໃດ? ທີ່ວ່າ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ເອົາ ພີ່ນ້ອງເນາະ ນີ້ລະ ມື້ນີ້ທາງດ້ານອັນໝູ່ຄູ່ກໍມາເບິດພີ່ນ້ອງເນາະ ແລ້ວກໍ ໂອ້ ທີ່ຕົວພະແນກລ້າງຖ້ວຍກໍມີ. ດຽວຍັງ ທີ່ໂທ ຄືກັນແທ້ສອງເອື້ອຍນ້ອງນີ້. ນີ້ ພະແນກລ້າງຖ້ວຍພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ດຽວເຮົາຈະຂຶ້ນໄປສຳພາດນ້ອງແຕນຳທີມງານກັນພີ່ນ້ອງເອີຍ. ຕ່າງຢູ່ເມື່ອວານນີ້ວ່າຈະອັນ ໄປຫາເງິນປ້ານ້ອງແຕບໍ່ ບໍ່ຢູ່ແລ້ວບໍ່ ໄປຫາເງິນ. ລາວບອກວ່າອັນ ມີຮອດໝາກພ້າວ. ມາ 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 ຈັບນີ້ ກຳລັງ ບ່າວໂອລິກຳລັງບອກຢູ່ມື້ວານນີ້ເນາະ ໂອລິ. ແມ່ນ ວ່າຕ້ອງໄປນຳກັນ ໄປໃສກະເດ້ ໄປໃສກະໄປນຳກັນ ຈັກໜ່ອຍມັນຊິນັ້ນໂລດ ລາວແຮງ ຈຶກຈັກ ຈຶກຈັກ ສາຍຈຶກກະດີ. ເຈົ້າມາຢູ່ເຮືອນເດີ ບາດເນາະ ມາຢູ່ເຮືອນຢູ່ຊານໄດ້ນຳຂຶ້ນເຮືອນໃໝ່ເນາະ. ຄ້ຳໃຫ້ຄູນໃຫ້ລ່ຳໃຫ້ລວຍ ຄ້ຳໜ້າຄູນຫຼັງເນາະ. ຕໍ່ໄປນີ້ກໍມີແຕ່ສິ່ງດີໆເຂົ້າມາໃນຊີວິດນ້ອງແຕ ກັບໃຜບາດນີ້? ກັບນ້ອງຄູນ. ກັບນ້ອງຄູນ. ໃຜນ້ອງຄູນ? ນ້ອງຄູນກັບຜົວພ້ອມແຫຼະເນາະ. ກັບຜົວແຫຼະເນາະ ໃຫ້ປັບຄວາມເຂົ້າໃຈກັນຊະ. ປັບຄວາມເຂົ້າໃຈກັນກ່ອນຈັກໜ່ອຍ ແລ້ວກໍ ກັນ ໃຫ້ເວົ້າກັນໃໝ່ ປັບຄວາມເຂົ້າໃຈ. ມີຫຍັງກໍໃຫ້ຄຸຍກັນ ຫັນໜ້າຄຸຍກັນ ບໍ່ແມ່ນວ່າຜູ້ໜຶ່ງເວົ້າຜູ້ໜຶ່ງຫູບ ແລ້ວມັນເປັນໄປຍາກແບບ. ແມ່ນ ອັນນີ້ກະຄວາມນ້ອງຢາກເວົ້າ ນ້ອງເວົ້າໃດ ນ້ອງຖາມ ບໍ່ແມ່ນວ່ານ້ອງບໍ່ຖາມ ບ່າວກໍເຫັນຢູ່ກີ້ນີ້ ນ້ອງຖາມ ນ້ອງເວົ້ານຳເຮົາ. ມັນຍັງນ້ອຍໃຈຢູ່ເລີຍ. ເອົາ ນ້ອຍໃຈກໍພໍແລ້ວ ບໍ່ວ່າຫຍັງດອກ. ອ້າຍເຂົ້າໃຈທັງສອງໄດ້ວ່າສາເຫດເປັນຫຍັງ ສາເຫດຍ້ອນວ່າແຕ່ລະຄົນນະມັນບໍ່ຢາກລົງກັນ ແລ້ວມັນເຮັດໃຫ້ເຮົາບໍ່ເຂົ້າໃຈກັນ ມັນຮ້ອນເບິດສອງ ຕ້ອງມີຜູ້ຮ້ອນຜູ້ເຢັນໄດ໋ ມັນຈັ່ງໂອເຄເນາະ ບ່າວວຽງໄຊ. ແມ່ນໆ. ເຮັດຈັ່ງໃດກໍວ່າເພິ່ນຊິເມືອກໍໃຫ້ເພິ່ນເມືອ ນ້ອງກໍບໍ່ໄດ້ວ່າຫຍັງ ເພາະທາງພຸ້ນເພິ່ນກໍໂທມາວ່າໃຫ້ເມືອກ່ອນ ເພິ່ນຊິລົມ. ຢ້ານມັນເປັນການໜີ ເວົ້າງ່າຍໆວ່າ ທາງຍາດຂອງນ້ອງບອຍນັ້ນ ທາງຍາດຂອງຜົວເພິ່ນນະ ມີແຕ່ວ່າໃຫ້ເມືອຢ່າງດຽວ. ໃຫ້ເມືອ. ອ້າວ ເອົ້າ ຖືວ່າໃຫ້ເມືອກໍຕ້ອງໄດ້ເມືອແຫຼະເນາະ. ແມ່ນໆ. ເພາະວ່ານ້ອງແຕກໍເວົ້າບໍ່ໄດ້ແລ້ວ. ເວົ້າບໍ່ໄດ້ແລ້ວ. ເຂົາບໍ່ຟັງ. ປູ່ຍ່າກໍໃຫ້ເມືອບໍ່? ເຂົາໃຫ້ເມືອແລ້ວ ເຂົາຊິບອກຢູ່ພຸ້ນ ເປັນຫຍັງແລ້ວ ໂອ້ ຈຶ່ງໃຫ້ຄຳຕອບໃໝ່. ຄວາມໝາຍຊິເມືອບອກເມືອສອນກ່ອນ. ແມ່ນ. ຖ້າແມ່ນວ່າເພິ່ນວ່າເຮັດຈັ່ງໃດກໍບໍ່ຢູ່ນຳ ບໍ່ຢູ່ນຳກໍຄືນ້ອງວ່າແຫຼະ ຕ່າງຄົນຕ່າງຢູ່ ຕ່າງຄົນຕ່າງໄປ. ມັນບໍ່ເຂົ້າໃຈກັນເນາະ. ມັນບໍ່ເຂົ້າໃຈກັນ ຖ້າແມ່ນວ່າເຮົາຢູ່ແບບນີ້ ມັນກໍບໍ່ມີຄວາມສຸກຫັ້ນນະ. ສາມມື້ດີ ສີ່ມື້ໄຂ້ຢູ່ ມັນຜັດບໍ່ໄດ້ແບບນັ້ນ. ການທີ່ເຮົາເອົາຜົວ ເຮົາກໍຢາກໃຫ້ຜົວມາສ້າງມາຫານຳເຮົາເດ້. ກໍແມ່ນແຫຼະ. ນີ້ກໍມີເຫດຜົນຂອງນ້ອງເພິ່ນ. ຄັນໄປແບບນີ້ມັນກໍບໍ່ມີຂໍ້ຜູກມັດຫຍັງກັນກໍແມ່ນຢູ່. ຕອນນີ້ໄດ້ລະຫວ່າງນ້ອງແຕກັບນ້ອງບອຍນີ້ ດຽວນີ້ເພາະວ່າຍັງບໍ່ໄດ້ຮ້ອງໄດ້ຂໍເນາະ ນ້ອງແຕເນາະ. ເຮົາກໍປ່ອຍໝູ່ໄປໄດ້ ໃນໃຈໝູ່ຢາກໄປແຕ່ມື້ຄືນນີ້ພຸ້ນ ເຮົາແຫຼະຫ້າມໝູ່ ເຮົາແຫຼະເອົາເງິນໄວ້ ເພາະວ່າມັນບໍ່ມີໃຜເດ້ ເພາະວ່າມັນກໍບໍ່ແມ່ນບ້ານເຂົາເນາະ ບໍ່ແມ່ນບ້ານເຂົາ ຖິ່ນໃຜຖິ່ນມັນຫັ້ນນະ ກໍເລີຍວ່າມື້ອື່ນຈັ່ງເມືອ. ທັງເອື້ອຍທັງອັນແມ່ເພິ່ນກໍໃຫ້ມັນມາກ່ອນ ເພາະວ່າເວົ້າງ່າຍເພິ່ນກໍບໍ່ໄດ້ຫ້າມເດ້ ທາງນັ້ນ ມຶງອົດຢູ່ກ່ອນເດີ ຈັ່ງຊັ້ນຈັ່ງຊີ້ ເພິ່ນນີ້ກໍໃຫ້ມັນມາ. ມາໄດ້ຈັກມື້ແຫຼະ ມານຳກັນ? ມາວັນທີ 3 ມື້. ອໍ 3 ມື້. ຕອນມາ ວັນທີ 3 ທັງ 23. ນີ້ຕອນມານຳກັນນະ ກໍຕົກລົງກັນແລ້ວ ແມ່ນເນາະ ເຂົ້າໃຈກັນແລ້ວເນາະ ຈັ່ງມານີ້ເນາະ. ແມ່ນ. ຄືຊິບໍ່ມີບັນຫາຫຍັງກັນແລ້ວ. ຕັ້ງໃຈແລ້ວກໍເຕັມໃຈມາແລ້ວ ບາດນີ້ ຄຸຍກັນຄັກແນ່ເດີນະ ຕອນຊິມານະບໍ່ນ້ອງແຕ? ແມ່ນ ນ້ອງຖາມໄປແລ້ວ ນ້ອງກໍໃຫ້ຖາມແລ້ວ ພໍ່ແມ່ເຈົ້າ ອ້າຍນ້ອງເຈົ້າ ພີ່ນ້ອງເຈົ້າ ແມ່ເຖົ້າອີ່ຫຍັງເຈົ້າ ເຈົ້າຖາມມັນເບິດເດີ. ຖາມເບິດເລີຍ. ຖາມເບິດ. ພວກນ້ອງມາເນາະ ນ້ອງມາແລ້ວນ້ອງຢາກໃຫ້ມາແລ້ວແບບໃຫ້ມັນເປັນຄອບເປັນຄົວຫັ້ນນະ ບໍ່ແມ່ນວ່າໝູ່ຢາກເມືອບ້ານ ເຮົາກໍຊິຫ້າມຊິຫວງໝູ່ ໝູ່ກໍເມືອໄດ້. ຫຍັງ? ອ້າຍນ້ອງແຕນີ້ຫຍອກສາວບໍ່? ບໍ່ແມ່ນບໍ່? ສາເຫດນະ ອີຫຍັງອັນນີ້ ກະດໍ້ແທ້. ບໍ່ແມ່ນ ອັນນີ້ຂອງບ່າວບອດ. ບໍ່ ສາເຫດນະ ເປັນຫຍັງເກາະ ບ່າວວຽງຖາມແລ້ວບໍ່ ນັ້ນ ບ່າວລາວຍັງບໍ່ຮູ້ເດ້. ສາເຫດຕົວໃດ? ທີ່ວ່າເງາະກັນງອນກັນຕອນນີ້ນະ. ເອົ້າ ກໍຄືບ່າວວຽງວ່າແຫຼະ ມື້ວານນີ້ເພິ່ນວ່າເພິ່ນຊິໄປຫາເງິນເນາະ ເພິ່ນກໍບໍ່ເຄີຍເວົ້າ. ກິນເຂົ້າແລ້ວຮຽບຮ້ອຍບໍ່? ຕອນນັ້ນເຄີຍເວົ້າກັນແລ້ວ ແລ້ວນ້ອງວ່າຍັງບໍ່ຢາກໃຫ້ໄປ. ເລື່ອງແຄ່ນີ້ ແລ້ວກໍມັນກໍບໍ່ຮູ້ນຳເພິ່ນ ແບບເພິ່ນງຽບໄປເລີຍຫັ້ນນະ. ເລື່ອງຊິໄປຫາເງິນນີ້ ງຽບໄປເລີຍ ນ້ອງຖາມຫຍັງ. ບໍ່ ຫຼັງຈາກທີ່ຊຸມອ້າຍເມືອນະ ກໍຜິດກັນໄດ້ບໍ່ມື້ວານ? ກໍບໍ່ໄດ້ເວົ້າ. ຕາມເບົາລິອັນນັ້ນນະ ຜິດກັນແຕ່ຄືນນີ້ ຢາກກິນປີ້ງປາ ຖືປາມາແລ້ວ. ອ້າວ ອັນນີ້ ປະເດັນທີສອງມາອີກແລ້ວບາດນີ້ ຊິໄປຫາເງິນກັບຢາກກິນປີ້ງປາ. ນະ ນ້ອງແຕລອງເລົ່າມາ ລອງເລົ່າ. ເພິ່ນບອກນ້ອງເນາະ ຕອນນ້ອງໄປກັບ ໄປຊື້ປາ ແລ້ວກໍນ້ອງເລາະໄປຫາເລາະຄົນນີ້ ເພິ່ນກໍເລີຍບອກວ່າ ເອົາປາໂຕນ້ອຍນະມາແດ່ເດີ ມັນພັດບໍ່ມີ ບັດນີ້ປາມີແຕ່ໂຕໃຫຍ່ໆ ໂຕລະໂລປາຍ 2 ໂລນີ້ຫັ້ນນະ. ເພິ່ນວ່າມັນບໍ່ມີໂຕນ້ອຍ ນ້ອງກໍເລີຍບໍ່ໄດ້ເອົາ ບໍ່ໄດ້ເອົາແຫຼະ. ຢາກກິນປານ້ອຍ. ນ້ອງມາແຫຼະ ເພິ່ນໃຫ້ນ້ອງຊື້ຫົວຜັກບົວນຳ ນ້ອງເລີຍລືມ ລືມແຫຼະ ນ້ອງກໍເລີຍວ່າມັນອັນນັ້ນ. ເວົ້າບໍ່ຂຶ້ນ ສາເຫດທີ່ງອນກັນຫັ້ນນະ. ມັນເລີ່ມແລກຕັ້ງແຕ່ມື້ວານນີ້ແລ້ວ ຕັ້ງແຕ່ເວົ້າກັນ ກໍບໍ່ເຄີຍໄປເວົ້າໄປພື້ນໄປໄທເນາະ ແຕ່ວ່າບໍ່ເຄີຍເວົ້າກັບເມຍຈັກເທື່ອ ແຕ່ເວົ້າຊຸມເຮົາເນາະ. ເຄີຍເວົ້າແລ້ວ ນ້ອງວ່າຍັງບໍ່ຢາກໃຫ້ໄປ. ບັດນີ້ລະເວົ້າວ່າຊິໄປອີກ. ເວົ້າແລ້ວຊິໄປອີກ ບັດນີ້ນ້ອງເຫັນບໍ່ ນ້ອງຖາມ ຊິໄປອີ່ຫຼີບໍ່ ນ້ອງ. ຮະ ມີແຕ່ວ່າເບິ່ງຄວາມຕັດສິນໃຈຂອງຜູ້ເຈົ້າແຫຼະ. ແມ່ນ ຜູ້ອ້າຍ ຜູ້ຄົນນອກບໍ່ຮູ້ເລື່ອງນຳເນາະ ຕົວນີ້ເນາະ ບ່າວວຽງ. ແມ່ນ. ຊິເວົ້າວ່າຜູ້ນັ້ນດີຜູ້ນີ້ຊົ່ວບໍ່ໄດ້. ຕ້ອງຜົວເມຍຫັ້ນແຫຼະ ຫັນໜ້າຄຸຍກັນແບບໃຫ້ມັນ ແມ່ນ ນ້ອງຢາກໄດ້ແບບນັ້ນແຫຼະ ຫຼືແບບມີຫຍັງເຮົາເວົ້າກັນຕົງໆນີ້ ຖາມກັນນີ້ ວ່າ ແມ່ນ ບໍ່ພໍໃຈຫຍັງ ເຮັດຫຍັງບອກກັນ. ຜົວເມຍບໍ່ແມ່ນວ່າຮ້າຍ ຮ້າຍລະງົກລະງົກໄປທາງຂ້າງ ນ້ອງບໍ່ເອົາ ນ້ອງກໍບອກຢູ່ແບບນັ້ນ ນ້ອງບໍ່ມັກ ນ້ອງວ່າ ໃຫ້ມາເວົ້ານຳກັນ ຂ້ອຍບໍ່ມັກເຈົ້ານັ້ນເດີ ເຈົ້າປ່ຽນເດີ. ເອົ້າ ອ້າຍຊິຂໍຖາມອີກເທື່ອໜຶ່ງ ແບບວ່າຕັ້ງແຕ່ເຈົ້າອັນວ່າຢູ່ກັບນ້ອງມານີ້ ນ້ອງບອຍມານີ້ ເຄີຍແບບຮ້າຍກັນຢູ່ບໍ່? ກໍເຄີຍ ຫາກປັບຄວາມເຂົ້າໃຈກັນໄດ້ ເພາະວ່າຢູ່ບ້ານເຂົາເດ້. ອໍ ຢູ່ພຸ້ນເນາະ. ແມ່ນ. ກໍເຄີຍຮ້າຍກັນເລື້ອຍບໍ່? ກໍຮ້າຍເລື້ອຍຢູ່. ເຄີຍຮ້າຍກັນເລື້ອຍເລີຍເນາະ ຢູ່ພຸ້ນກະ ຫາກແຕ່ວ່າຢູ່ບ້ານເພິ່ນ. ຢູ່ບ້ານເພິ່ນ ຄວາມນ້ອງອົດນະ ນ້ອງອົດ ອົດ. ສຽງຄືແປກແທ້. ກໍຄືບໍ່ຫຼຽວເບິ່ງກ້ອງແມ່ນໄປ. ເປັນຈັ່ງໃດທາງຜົວຄືບໍ່ມາເຂົ້າພັກຜ່ອນນຳນ້ອງແຕ? ຖາມເພິ່ນເອງເດີ. ອ້າຍໄປຖາມເພິ່ນແລ້ວ ເພິ່ນບໍ່ປາກນຳມື້ກີ້ນີ້. ໃສ່ທຸບອ້າຍນີ້ແລ້ວ ເຍາະຖາມເບິ່ງ ເພາະວ່າທາງເອື້ອຍ ຜົວບໍ່? ຜົວນ້ອງແຕບໍ່ເຈ້? ແມ່ນ. ຜົວນ້ອງແຕ. ວ່າແນວນັ້ນແລ້ວບໍ່? ເພາະວ່າຢາກໃຫ້ຊຸມອ້າຍນີ້ແຫຼະໄປຖາມເບິ່ງ ເພາະວ່າທາງແມ່ ລົມເບິ່ງບໍ່? ເອື້ອຍເພິ່ນກະແມ່ນ ວ່າແນວໃດ? ເອົາເພິ່ນເມືອສົ່ງຫັ້ນນະ ສົ່ງຢູ່ຄິວລົດນີ້. ຜູ້ບ່າວຊະ. ແຟນກໍວ່າໄປ. ແຟນ ແຟນກໍໄດ້ຈ້ະ. ໃຫ້ຊຸມອ້າຍນະໄປລົມຊ່ອຍກັນ ເພາະວ່າທາງເອື້ອຍເພິ່ນເວົ້າຫັ້ນນະ ຢາກໃຫ້ໄປລົມໄປເວົ້າ ແລ້ວກໍໃຫ້ເພິ່ນສົ່ງເພິ່ນຂຶ້ນລົດ. ເກີດເຫດການບໍ່ຄາດຄິດ. ສົ່ງຂຶ້ນໄປເຮັດແນວໃດ? ໃຫ້ແຕ່ເຈົ້າລົມກັນຊະກ່ອນ ແນວໃດກໍໄດ້. ເຂົາບໍ່ປາກນຳກັນບໍ່ບອດເອີຍ? ລົມບໍ່ໄດ້ຍ້ອນບໍ່ປາກນຳກັນເນາະ. ເຂົາບໍ່ປາກນຳແລ້ວ ນີ້ມັນຈັ່ງລົມບໍ່ໄດ້. ແມ່ນໆ ໃຫ້ມັນຜ່ານມື້ນີ້ໄປກ່ອນນ້ອງແຕ ຄັນວ່າຊິເມືອບໍ່ເມືອກໍດີ. ຢ່າພາວໃຈຮ້ອນໄດ໋ ເຮັດ ບໍ່ແມ່ນວ່ານ້ອງໃຈຮ້ອນບ່າວ ນ້ອງອົດນະ ອົດນະ ນ້ອງຄວາມຢາກຫຍັງໃຫ້ ນ້ອງພະຍາຍາມເວົ້າຜູ້ດຽວ ຄືນ້ອງເວົ້າຜູ້ດຽວນີ້. ກໍແມ່ນຢູ່ ຊ່ວງມັນຮ້ອນນ້ອງແຕ ໃຈເຢັນ ໃຫ້ມັນຜ່ານມານີ້ໄປກ່ອນນະ ແນວໃດກໍໄດ້ ຜ່ານອີກຈັກຄືນໜຶ່ງ ຊິເວົ້າກັນຫຼືບໍ່ເວົ້າກໍແລ້ວແຕ່. ອັນນີ້ກໍນ້ອງກໍຊິບອກອັນນີ້ ໃຫ້ເຈົ້າໄປຖາມເພິ່ນ. ເອີ ດຽວໃຫ້ພວກໃຫ້ອ້າຍໄປຖາມໃຫ້ ໄປຄຸຍໃຫ້ ເພິ່ນຊິຢູ່ບໍ່ ຫຼືວ່າແນວໃດ. ຫາກທາງແມ່ທາງອ້າຍເພິ່ນນະ ຢາກໃຫ້ເມືອມື້ນີ້. ຢາກໃຫ້ເມືອ ທາງແມ່ເພິ່ນນະ. ທັງແມ່ທັງເອື້ອຍເພິ່ນໂທມານະ ແນວໃດກໍວ່າໃຫ້ເມືອ ໃຫ້ເມືອ ໃຫ້ຢູ່. ເພາະເພິ່ນບໍ່ໄດ້ຫ້າມ ເອີ ມຶງອົດຢູ່ກ່ອນເດີ ເພິ່ນບໍ່ໄດ້ເວົ້າ. ເພິ່ນກໍບໍ່ໄດ້ບອກລູກເພິ່ນບາດ. ມີແຕ່ຢາກໃຫ້ຄົນເພິ່ນເມືອໂລດເນາະ. ເລີຍອັນ ການວ່າເຮົາຊິໄປອ້ອຍໄປເວົ້າກໍມັນເວົ້າຍາກ. ຖ້າວ່າທັງປູ່ທັງຍ່າ ຫຼືວ່າທັງເອື້ອຍເພິ່ນບອກວ່າ ເອີ ແນວໃດກໍຢູ່ແນວ ຄຸຍກັນເດີລູກເດີ ຈັ່ງຊັ້ນຈັ່ງຊີ້ ມັນກໍຊິເວົ້າງ່າຍເດ້. ມັນກໍແບບໜຶ່ງອີກແບບນີ້ ເນາະ. ສະແດງວ່ານີ້ບໍ່ຢາກເວົ້າອອກໄປ ເຮົາກໍໄດ້. ແມ່ນໆໆ ແບບນີ້ເຮົາກໍຕ້ອງລົມກັນຢູ່ແບບທາງຫຼັງໄມຊະ. ໃຫ້ມັນເລື່ອງມັນເປັນແບບນີ້ເນາະ. ກໍບໍ່ຄັກປານໃດແຫຼະເນາະ. ບໍ່ຄັກ ຂຶ້ນບ້ານໃໝ່ ຂຶ້ນບ້ານໃໝ່ພັດຕ້ອງແຕກແຍກເນາະ. ແຕກແຍກກັນ. ອັນລາວກໍມີຄວາມຄິດເຫັນວ່າຢາກໃຫ້ຢູ່ຈັກຄືນໜຶ່ງກ່ອນເນາະ. ແມ່ນ. ດຽວຈັ່ງຄ່ອຍລົມກັນຫຼັງໄມ. ໃນເລື່ອງເງິນຜົວນ້ອງເຕຊິເມືອຊິຢູ່ເນາະ. ຄັນຊິເວົ້າໄປຫຼາຍບັດ ຈັກໜ້ອຍ FC ເພິ່ນຊິວ່າໃຫ້. ອັນນີ້ນະເນາະ ຕາມທີ່ບ່າວລາວຮູ້ເດີ ເລື່ອງຂອງເລື່ອງນີ້ ເມຍນີ້ບໍ່ໄດ້ຜິດຫຍັງ ມີແຕ່ຜົວດຽວນີ້ນະ ຜົວນີ້ຢາກໄປຢ່າງດຽວ. ຢາກງ່ອນ. ເອີ ຢາກງ່ອນນ້ອງບອຍ. ຢາກໄປບໍ່ ໃຫ້ໄປ ນ້ອງໃຫ້ໄປ ເພາະວ່ານ້ອງກໍເມື່ອຍຫາເມື່ອຍຫຍັງ. ກໍຫ້າມລາວແດ່. ຄືນ້ອງແຕນີ້ມີເຫດຜົນຢູ່ຕອນນີ້ນະ ແຕ່ວ່ານ້ອງບອຍນີ້ ທ້ອງຮ້ອງແລ້ວຢາກກິນເຂົ້າ. ບອກວ່າພວກກັບເມືອເຈົ້າຢູ່ກັບໃຜບາດນີ້? ນີ້ ຕາມທີ່ເວົ້ານີ້ຟັງມານີ້ ຕ້ອງໄປຟັງຈາກປາກນ້ອງບອຍບາດນີ້. ແມ່ນ ເຮົາຕາມເຮົາຟັງມານີ້ ທຳອິດນະ ນ້ອງແຕນະໄປຊື້ປາ ແລ້ວບອກນ້ອງແຕນະຊື້ປານ້ອຍມາປີ້ງ. ແມ່ນ ນ້ອງກໍໄປກັບເບົາແອນ. ວ່າຕິຜິດຈົນອ້າຍພາໄປນະ. ບໍ່ ອ້າຍກໍບອກ. ນີ້ ແມ່ນບໍ່? ເພິ່ນວ່າມີປາໂຕນ້ອຍ ອ້າວ ເບົາແອນເຮັດແລ້ວບາດ. ເອີ ແຫຼະ ນີ້ແຫຼະ ໂຕລະເຄິ່ງໂລຫັ້ນນະ ເອົາມາປີ້ງໃຫ້ເດີກັບຫົວຫອມ. ແລ້ວນ້ອງ ມັນບໍ່ມີອີ່ຫຼີບໍ່ປາໂຕນ້ອຍນະ? ເບົາແອນເພິ່ນບໍ່ໄດ້ໄປ. ຂ້ອຍໄປສົ່ງມັນເຮືອນນ້ອງໄອເດຍແລ້ວຂ້ອຍເມືອວານນີ້ ນ້ອງເພິ່ນໄປເວົ້າອັນຄົນອັນນັ້ນ. ກ່ອນຂ້ອຍຊິພານ້ອງເພິ່ນໄປ ຂ້ອຍກະຖາມແຫຼະ ເຮົາຊິໄປນຳກັນບໍ່ ອີຫຍັງບໍ່? ເຈົ້າແຫຼະເມືອເນາະ. ຂ້ອຍກໍເມືອ. ລາວກໍໄປກັບເອື້ອຍອີຫຍັງວະ? ໄປກັບເອື້ອຍແກ້ມນີ້. ນັ້ນເດ. ເອີ ແລ້ວບາດນີ້ ຫຼັງຈາກທີ່ບ່າວແອນເມືອນີ້ ນ້ອງແຕກັບມາຫານ້ອງບອຍຈັກໂມງບາດນີ້? ເຈົ້າກັບມາເຮືອນນີ້ຈັກໂມງ? 7 ໂມງ. ເພື່ອນ້ອງໄປເວົ້າຄົນ ແລ້ວກໍໄປຊື້ຫັ້ນຊື້ນີ້ ນ້ອງໄປຊື້ໝາກພ້າວຫັ້ນ ກະຖ້າເພິ່ນຂຶ້ນໝາກພ້າວໃຫ້ອີກ ເພາະວ່າເຮົາໄປຄ່ຳແລ້ວ. ກັບມາ 7 ໂມງ. ຕອນອອກໄປນະຈັກໂມງ? 5 ໂມງເຄິ່ງ. 5 ໂມງເຄິ່ງ. ໃຊ້ເວລາໄປມາ 7 ໂມງ ປະມານຊົ່ວໂມງເຄິ່ງ. ເພາະວ່າເບົາແອນ ແມ່ນວ່າເບົາແອນພາໄປອັນນັ້ນອັນນີ້ນະ. ມາທາງນີ້ນ້ອຍໃຈ. ຖ້າແມ່ນວ່າຊິຜິດກັນເລື່ອງທີ່ນັ້ນ ເປັນຫຍັງຄືບໍ່ເວົ້າກັນດີໆໂລດ? ເປັນຫຍັງວ່າ ບໍ່ແມ່ນວ່ານ້ອງບໍ່ຊວນ ນ້ອງກໍຊວນເນາະ ເບົາແອນເນາະ. ແມ່ນ ຊວນແລ້ວໄປກໍມີອັນພາຍໃນຢູ່ໃນນີ້ ຊຸມບໍ່ຈິດ ເຫຼືອຫິວເຂົ້າບໍ່ເນຍ. ບໍ່ທັນໄດ້ເມືອບໍ່? ໄປຊື້ປາແລ້ວບໍ່ມາຈັກເທື່ອ. ໄຫ້ແຕ່ຄືນນີ້ຍັງບໍ່ໄດ້ມິດເລີຍວ່າ ນ້ຳຕາຊິເບິດນະ. ໃຫ້ມັນເບິດຊະ. ທີແລກໆ ນ້ອງແຕຊວນວ່າ ເອີ ເຈົ້າຊິໄປບໍ່? ເຂົາວ່າ ນ້ອງເຂົາເອງພາວ່າ ເອີ ໃຫ້ອ້າຍເພິ່ນພາໄປກໍໄດ້ວ່າ ໄປກໍໄປເຮືອນອ້າຍມານ ເຮືອນບ່າວກ້າວ ນ້ອງໄອເດຍ. ນີ້ກໍຮອດນັ້ນແລ້ວກໍນ້ອງວ່າ ບ່າວມີວຽກ ເພິ່ນກໍເລີຍວ່າໃຫ້ເມືອກ່ອນ. ຖ້າແມ່ນວ່າຊິຜິດກັນເລື່ອງແຄ່ນັ້ນ ເປັນຫຍັງຄືບໍ່ເວົ້າກັນ? ນ້ອງນະແບບບໍ່ໃຫ້ມັກ ບໍ່ໃຫ້ໝູ່ງຽບກັບນ້ອງນະ ແບບນ້ອງຖາມຫຍັງ ຄຽດຫຍັງຕ້ອງເວົ້ານຳກັນຫັ້ນນະ. ແມ່ນ ເປັນໝູ່ງຽບຈິດ. ເພາະວ່ານ້ອງເພິ່ນກໍຍ່າງກະແດັກໆ ຄື FC ເຫັນຫັ້ນແຫຼະ ຍ່າງງ່າງໆ ງ່າງໆ ໄປຊັ້ນແຫຼະ ຍ່າງບໍ່ຕົງຫັ້ນແຫຼະ. ຄຳວ່າຊິໃຫ້ຍ່າງໄປຫາເວົ້າຄົນນັ້ນຫຼາຍ ຍ່າງເພື່ອອອກໄປພຸ້ນກໍມັນກໍນັ້ນເນາະ. ແມ່ນໆ. ມັນກໍອາຍໝູ່ແຫຼະ ອາຍບ້ານອາຍເມືອງ ແລ້ວຂຶ້ນເຮືອນຂຶ້ນຊານ ຄົນເຕັມເຮືອນເຕັມຊານ ເພິ່ນມາ ບໍ່ໄດ້ເວົ້ານຳກັນເນາະ. ຍ້ອນເລື່ອງປີ້ງປາຊື່ກໍໄດ້. ຫຼືວ່າລາວຢາກກິນປີ້ງປາ ແລ້ວເຈົ້າບໍ່ປີ້ງໃຫ້ກິນບໍ່? ບໍ່ ມັນບໍ່ແມ່ນໄດ໋ ບໍ່ແມ່ນອັນນີ້ດອກ ອັນນີ້ຂ້ອຍຮູ້ຢູ່ ບໍ່ແມ່ນນຳເລື່ອງປີ້ງປົງປີ້ງປາດອກ. ມັນເປັນເລື່ອງຂອງນິໄສ ເພາະວ່າມັນເຄີຍເດ້ ເຄີຍຮ້າຍກັນເລື້ອຍ ຄືທາງນ້ອງແຕເວົ້າມານີ້. ເຄີຍຮ້າຍກັນບໍ່ຢູ່ເຮືອນ? ເຄີຍ ຮ້າຍກັນຕະຫຼອດ. ອັນນີ້ກໍເລື້ອຍ ມັນກໍຫຼາຍສິ່ງ ແຕ່ວ່າຢູ່ບ້ານເຂົາເຈົ້າ ເຂົາເຈົ້າເລີຍອັນນັ້ນນະ ເລື່ອງ ຕັ້ງແຕ່ ຊ່ຳກິນເນາະ ຊ່ຳຄວາມກິນນີ້ ເລັກໆນ້ອຍໆນີ້ ມັນບໍ່ເຖິງຂັ້ນວ່າຜິດກັນ ຊິວ່າເພາະປີ້ງປາດອກເວີຍ. ບາດນີ້ນະ ສຳວ່າຢາກປີ້ງປານີ້ ຂ້ອຍບໍ່ຊິບອກເມຍຂ້ອຍປີ້ງໃຫ້ກິນໂລດນະ ຢ້ານຜິດກັນ. ຢ່າປີ້ງບໍ່? ຢ່າເນາະ. ຄັນບໍ່ປີ້ງຮ້າຍກັນເດ້ ໄຫ້ເລີຍຂ້ອຍ. ຄືຂ້ອຍບໍ່? ແມ່ນ. ທາງເຮົາເປັນແນວໃດຄືບໍ່ໃຫ້ຊ່າງວຽງເຮັດກິນ ຊ່າງວຽງໄປຊິ ຢ້ານວ່າ ໄປໆ ອັນເລື່ອງລາວມັນກິນໄປ ຂ້ອຍຢາກກິນເຂົ້າແລ້ວ. ຊ່າງວຽງເຮົາແລ້ວ ຢູ່ ຄິດວ່າເລື່ອງລາວຢ້ານວ່າມັນຜິດຍ້ອນບໍ່ແອນ ຢ້ານວ່າເນາະ. ຢູ່ອູ່ແລ້ວມັນ ສາວກໍຫຸ້ມລາວເປັນສິບ ຄືບ່າວວຽງເວົ້າຫັ້ນແຫຼະ ມັນກໍແມ່ນ ມັນກໍຂຶ້ນກັບນິໄສ ມັນນັ້ນເດ້ ເພາະວ່າຕັ້ງແຕ່ ຄັນແມ່ນວ່າຊິເວົ້ານິໄສ ມັນກໍຄືຍັງໜ້ອຍໂພດ ມັນມີອີກເລື່ອງໜຶ່ງ ມັນຂຶ້ນກັບສັນດານ. ໃຜຊິເວົ້າແບບນັ້ນ ຄືແບບນີ້ແຫຼະນ້ອງ. ບໍ່ແມ່ນຫຍັງດອກ ອັນນີ້ ໜຶ່ງມາກໍ ລົງ 20 ນາທີ ມັນເດ້ງຂຶ້ນໃຫ້ສະແດງຜົນໃຫ້ 80 ວ່າມັນລົງເວລາ ນີ້ກໍຢາກໃຫ້ຊຸມອ້າຍນະໄປລົມ. ເດືອດແລ້ວນ້ອງ ແຕ່ເດືອດແລ້ວທົນບໍ່ໄຫວແລ້ວ. ເມື່ອຍແລ້ວ ມັນຫຼາຍເທື່ອແລ້ວ. ເມື່ອຍແລ້ວ ຫຼາຍເທື່ອແລ້ວ. ເພາະວ່າເຮົາຜິດກັນເນາະ ເຮົາຜິດເຮົາເລວກັນເລີຍ. ໃຊ່ແມງລຸງຄືບໍ່ມາ ເຮົາກໍຕ້ອງປັບຄວາມເຂົ້າໃຈກັນໃຫ້ມັນໄວໆຫັ້ນນະ. ນັ້ນແຫຼະ ທາງ ເພາະວ່າມື້ນີ້ມັນກໍເປັນມື້ດີແດ່. ມື້ຄືນນີ້ເຮົາກໍຂໍໝູ່ ຊິໄປທາງໃດມື້ນີ້ ໃຫ້ໝູ່ນະຂຶ້ນຜູກແຂນນຳເຮົາຊະ. ມາຢູ່ນີ້ຈົນຄ່ຳໄດ໋ມື້ນີ້. ຢູ່ດົງໝາກແງວນີ້ແຫຼະ ມື້ນີ້ໄປທາງໃດ ເນາະ ໄປທາງໃດກໍຢ່າເນາະ. ທ່ຽວໄປວົນວາຍຢູ່ນີ້ແຫຼະ. ຄົນເຄີຍຂີ່ລົດໃຫຍ່ ຂີ່ລົດຈັກ ບໍ່ໄດ້ຜູກແຂນນຳເລີຍເນາະ ບ້ານນະ. ບໍ່ ມັນແບບວ່າເຖິງຊິຮ້າຍຊິຄຽດປານໃດກໍ ຖ້າໃນມຸມຂອງບ່າວລີນີ້ຕ້ອງມາເຂົ້າພາຂວັນນຳກັນສອງຜົວເມຍ ແລ້ວຈັ່ງຄຸຍກັນເລື່ອງອື່ນ ແບບວ່າໜີບັນຫາເລີຍ ອັນນີ້ນະ ມັນບໍ່ຖືກຕ້ອງ. ຈິດໃຈຄົນອື່ນນະຄິດໄດ້ ບ່າວລີ ແບບຈິດໃຈເຂົາ ເຮົາບໍ່ຮູ້ວ່າເຂົາເປັນແນວໃດ. ເພາະວ່າເຮົາຕ້ອງເອົາໜ້າເອົາຕາໄວ້. ແມ່ນເວົ້າພາສາໄທແບບຄຳສັບຈັ່ງໃດນັ້ນກໍຂຸນເອົາໄວ້ໃນເນາະ ໃສ່ເອົາໄວ້ນອກສາກ່ອນ ແຕ່ວ່າມີເລື່ອງຫຍັງຈຶ່ງມາເວົ້າກັນນຳຫຼັງ. ແມ່ນ ນ້ອງກໍຄວາມອົດນະ ນ້ອງອົດແລ້ວມື້ເຊົ້ານີ້ ນ້ອງກໍຂໍເພິ່ນແລ້ວ. ອັນນັ້ນບໍ່ສາເຫດທີ່ຊຸມອ້າຍຂຶ້ນມາແລ້ວເຈົ້າໄຫ້ນະ ຂ້ອຍຖາມຫາຜົວນະ. ມັນກໍແບບນັ້ນແຫຼະ ເພາະວ່ານ້ອງກໍຄືຜູ້ໃຫຍ່ເພິ່ນເວົ້າ ມັນກໍແມ່ນຢູ່ ແບບເຮົາແນມໄປທາງໃດກໍບໍ່ມີ ແບບພໍ່ບໍ່ ອ້າຍນ້ອງບໍ່ ແນວນີ້ນະ ຄັນແນມໄປທາງຂ້າງກໍບໍ່ມີຜົວຂຶ້ນມານຳຫັ້ນນະ. ຜູ້ຊິໃຊ້ຊີວິດຄູ່ໄປນຳກັນພັດ ແນມໄປທາງໃດກໍບໍ່ເຫັນເນາະ. ຂາດຄວາມອົບອຸ່ນແລ້ວແນວນີ້ແຫຼະ. ຕາອີ່ຕົນແຮງ ຊີວິດນັບແຕ່ເນາະ. ແມ່ນ. ພໍ່ຈ້ອຍນີ້ຍັງມາບໍ່ຮອດບໍ່ນ້ອງແຕ ຫຼືວ່າຈັ່ງໃດ? ເພິ່ນຄາວຽກ ອັນນັ້ນກໍມີຄົນຕາຍຢູ່ບ້ານ. ບໍ່ໄດ້ມາເລີຍຕົກລົງ. ອ້າວ ທັງເຂົາ ຖືວ່ານ້ອງແຕນີ້ເປັນຄົນທີ່ໂດດດ່ຽວທີ່ສຸດ. ໂດດດ່ຽວເບິດ ຂ້ອຍເຫັນນະ ທັງຕຸກ ທັງແຕ ຕຸກ ນີ້ແຫຼະ ອັນທີ່ທາງອັນຜູ້ໃຫຍ່ເພິ່ນຈັ່ງວ່າ ຢາກສ້າງບ້ານສ້າງເຮືອນໃຫ້ ແບບວ່າໃຫ້ຢູ່ແບບວ່າ ສົມມຸດວ່າເປັນຫຍັງມານີ້ ມັນຊິບໍ່ມີບ່ອນຢູ່ເນາະ. ແມ່ນ ເພິ່ນກໍເລີຍ ເພິ່ນຄິດຖືກແລ້ວລະ ໂດຍ ທີ່ວ່າເພິ່ນໄດ້ມາປຸກຢູ່ນີ້. ແມ່ນ ໄດ້ຂາຍຕົວນັ້ນ ສົມມຸດວ່າໄປຢູ່ພຸ້ນນີ້ ສົມມຸດເລື່ອງມັນເກີດແບບນີ້ ນ້ອງແຕຊິກັບເມືອຢູ່ພຸ້ນບໍ່ໄດ້ ບໍ່ໄດ້ ບໍ່ມີບ່ອນຢູ່. ກໍຄືແບບນີ້ແລ້ວ ຜູ້ຫຼັກຜູ້ໃຫຍ່ທີ່ເພິ່ນປຸກເຮືອນໃຫ້ສອງທ່ານ ເອື້ອຍຈູລີກັບແມ່ກົງວາລີນີ້ ເພິ່ນເຫັນວ່າມື້ວານນີ້ເນາະ ງົບຊື້ອາຫານກໍບໍ່ຄ່ອຍມີ ບ່າວແອນລາວເວົ້າ ແລ້ວເພິ່ນກໍເລີຍບອກບ່າວລີນະວ່າ ເຂົ້າໄປຊື້ຊີ້ນເດີ ໄປສູ່ທີມງານກິນ ສູ່ຜູ້ຫຼັກຜູ້ໃຫຍ່ເພິ່ນມາຮ່ວມງານນະກິນ ເພິ່ນວ່າຫັ້ນນະ. ເພິ່ນເປັນຫ່ວງ ຢາກເອົາໜ້ານ້ອງແຕໄວ້ ວ່າຊັ້ນຊະ ບໍ່ຢາກໃຫ້ນ້ອງແຕນະບອກຄົນມາແລ້ວມັນບໍ່ມີອາຫານການກິນເນາະ ມັນຊິຢາກອາຍເພິ່ນ ເພິ່ນວ່ານະ. ແນວໃດກໍຍັງຮັກຍັງແພງຄືເກົ່າ ວ່າຊັ້ນຊະ. ແມ່ນ ເພິ່ນບໍ່ໄດ້ຖິ້ມໄດ້ປະ ເພິ່ນພໍແຕ່ວ່າຍາມເຮັດຜິດໃຈເພິ່ນ ເພິ່ນກໍຄຽດຄືພໍ່ແມ່ຄຽດລູກນີ້ແຫຼະ. ເພິ່ນກໍເບິ່ງມາ 5-6 ປີແລ້ວ ເພິ່ນກໍບໍ່ນັ້ນດອກ. ຄືວ່າບອສມັນຕິຂ້ອຍນີ້ ມີຄວາມໃນໃຈເດ້ນີ້. ບໍ່ມີໃຜມີຄວາມໃນໃຈດອກເນາະ. ແມ່ນໆໆ. ຕົນນ້ອງແຕແທ້ເນາະບາດນີ້ ໃຫ້ລາວບໍ່ໄດ້ຕົນບໍ່ເຈົ້າ? ໄປລົມ ໄປລົມໃຫ້ ແລ້ວອ້າຍຊິໄປລົມດອກຫຼັງໄມກ່ອນ. ໄດ້ຖາມ ໄປລົມໃນໜ້າໄມ ກິນນ້ອງກໍບໍ່ປາກນຳ ແລ້ວ. ຂະໜາດຜູ້ເຂົ້າມາຕະຫຼອດເນາະ ຍັງບໍ່ປາກນຳ. ເຂົ້າມາຕະຫຼອດກໍບໍ່ໄດ້ຄ່ອຍເວົ້າເດ້ ເພິ່ນກໍບໍ່ມັກອອກກ້ອງປານໃດຫັ້ນນະ. ຄື ເພິ່ນບໍ່ໄດ້ຄ່ອຍຢາກເວົ້ານຳໃດ. ຄືບ່າວລາວແຮ່ງເບິດສິດໂລດແລ້ວ ຊິໄປລົມນຳ. ລາວຊ່ຳໃດຊ່ຳໜຶ່ງລາວບໍ່ຄ່ອຍເວົ້າໃດ. ລາວເວົ້າຢູ່ເລັກໆນ້ອຍໆ ລາວກໍໄປຫັ້ນນະ. ບ່າວແອນຄືບໍ່ບອກຊ່າງວຽງເອົາອັນນັ້ນມາເຮັດກິນນີ້ນະ? ໄປແມ່ ຂ້ອຍ ມາ ມາ ຂ້ອຍຊິລົງ ບອກເພິ່ນແລ້ວກິນນີ້ ເພິ່ນວ່າຖ້າຊ່າງມາ ເພິ່ນວ່າ ໄປໄດ້ ມັນຊິບູດເດ້. ຊ່າງບໍ່ໄດ້ມາ ຊ່າງບໍ່ມາຊ້ຳ. ຊ່າງນະຕິດວຽກ ໂທຫາແລ້ວ ຂ້ອຍໂທດຽວຄືນນີ້. ເບິ່ງ ຂ້ອຍຊິລົງໄປເດີ ຊີ້ນຊິບູດເດ້ເຮີ້ຍ. ເອົ້າ ຄຸຍຖ້າ ລົງໄປບອກຊ່າງວຽງເຮັດກິນເນາະ. ແມ່ນ ເຮັດກິນ ເອີຍ. ອຸດສ່າອອກມາແຕ່ເຊົ້າເລີຍ ບໍ່ໄດ້ກິນເຂົ້າເຊົ້າເລີຍມື້ນີ້. ຂ້ອຍຊິມາສະແດງຄວາມຍິນດີ. ຂ້ອຍອອກມາໂດຍບໍ່ຈັກຄວາມຊິເວົ້າໄດ້ ຂ້ອຍມາເຮັດເຈີຢູ່ ເຫັນແບບນີ້ໂດຍ ວ່າຊິເຮັດໃຫ້ຄັກໆຫັ້ນແຫຼະ ຄືໜຶ່ງ ຊ່າງວ່າຊິມີພາເຂົ້າພາປາຈັກເທື່ອ ແຕ່ວ່າບັດສຸດທ້າຍມາຄວາມອົບອຸ່ນມັນຂາດຫາຍໄປ ເປັນແຕກແຍກຊ້ຳ ເວົ້າບໍ່ຫຍັງບໍ່ອອກເລີຍ. ເຖົ້າແກ່ແນວໂຮມເພິ່ນກໍຈົນເມືອໄວຫັ້ນນະ. ບໍ່ ອັນນັ້ນເພິ່ນຄາວຽກ. ແມ່ນຢູ່. ເພິ່ນຮູ້ຫຼືບໍ່? ໃນອົງປະກອບໂດຍລວມເດ້. ໃຜຢູ່? ເພິ່ນບໍ່ໄດ້ຖາມບໍ່ວ່ານ້ອງບອຍໄປໃສ? ຖາມ. ບໍ່ຮູ້ແນວໃດ ບໍ່ຮູ້ແນວໃດ ເພິ່ນຈົນເວົ້າວ່າ ເພິ່ນບໍ່ໃຫ້ເມືອ ອັນນະ ເພິ່ນບໍ່ໃຫ້ເມືອຜູ້ດຽວ ຄັນເມືອກໍເມືອໃຫ້ວິດສາມມື້ກ່ອນວ່າ ວິດຄະລຳກ່ອນເນາະ. ຄວາມໝາຍວ່າ ຄັນແມ່ນວ່າວິດສາມມື້ນະ ໃຊ່ ເພິ່ນຄິດວ່ານ້ອງຊິເມືອນຳຫັ້ນນະ. ແກ້ງນາງຟ້າ. ມີແຕ່ຂ້ອຍຊິບອກແບບນີ້ ເພາະວ່າທັງເມື່ອທັງອັນເຮົາໄດ້ຄຸຍກັບພໍ່ແມ່ເພິ່ນແລ້ວ ໄດ້ຄຸຍກັບຍາດພີ່ນ້ອງທາງພຸ້ນແລ້ວ ຖ້າເພິ່ນຊິເມືອຜູ້ດຽວກໍແລ້ວແຕ່ເພິ່ນ ເພາະວ່າທາງນັ້ນໃຫ້ເມືອເດ້. ທາງນັ້ນໃຫ້ເມືອ ທາງນັ້ນອະນຸມັດແລ້ວ. ແມ່ນ ເຮົາຊິດຶງໄວ້ກໍບໍ່ຢູ່ໄດ້ແບບນີ້. ໃຫ້ເວົ້າໃຫ້ມັນຕົກແຕກວ່າບໍ່ແມ່ນເຮົາປະເຮົາໄລ່ໄດ໋ເນາະ. ແມ່ນ. ບອກເພິ່ນແລ້ວ ດ້ວຍຄວາມສະໝັກໃຈເບິດທັງສອງຝ່າຍ. ເພິ່ນກໍ ຄຳວ່າຄືທາງພໍ່ແມ່ເພິ່ນວ່າ ເອີ ແຕ່ເອີຍ ແນວໃດກະມັນຍັງນ້ອຍເດີ ມຶງອັນຍົວະມັນໄວ້ກ່ອນຈັກໜ້ອຍ. ເບິ່ງແຍງເອົາເນາະ. ເບິ່ງແຍງເອົາເດີ. ຄັນແມ່ນວ່າເພິ່ນເວົ້ານັ້ນ ນ້ອງກໍດີໃຈ. ເອີ ມັນກໍຊິຄິດອີກແບບມຸມມອງໜຶ່ງເນາະ. ແມ່ນ. ອັນນີ້ເພິ່ນວ່າແນວໃດກະ ມັນຍັງນ້ອຍ ເພິ່ນ ແຕ່ເຮົາໄປຢືນຟັງນີ້ ເພິ່ນກໍຍັງເວົ້າແຕ່ວ່າມັນຍັງນ້ອຍຢ່າງດຽວ ແນວໃດໃຫ້ມັນມາກ່ອນວ່າ ເຮົາກໍບໍ່ຈັກຄວາມຊິວ່ານະ. ນີ້ກໍໃຫ້ຊຸມບ່າວແຫຼະໄປລົມ ເຮັດຈັ່ງໃດເອື້ອຍເພິ່ນກັບແມ່ເພິ່ນໃຫ້ເມືອມື້ນີ້. ຖ້າວ່າເພິ່ນໃຫ້ເມືອກໍ ເມືອແລ້ວເນາະ. ສຸດແລ້ວແຕ່ເພິ່ນຫັ້ນແຫຼະ ເພາະວ່າເພິ່ນກໍຮັບຮູ້ແລ້ວ ຈັກໜ້ອຍວ່າເອົາລູກເພິ່ນມາແລ້ວ ລູກເພິ່ນໄປໃສຫັ້ນນະ. ແມ່ນໆ. ມາບໍ່ກັບຮອດບ້ານຊ່ອງໃດ ເອົາລູກຂ້ອຍມາຮ້າຍມາຫຍັງບໍ່ ຄືໃຫ້ວ່າ ຊີ້ເດ້. ແມ່ນໆ. ມາລັງແກບໍ່ວ່າຊັ້ນນະ. ມີແຕ່ວ່າເອົາທີ່ເພິ່ນພໍໃຈ. ແມ່ນເຮົາຊິເອົາໂສ້ມາຜູກໝູ່ສ່ຳແຂນ ໝູ່ກໍບໍ່ຢູ່ເດ້. ແມ່ນ ຈະໄດ້ເພິ່ນກົ້ນເມືອເບິດເຊົາເຮືອນນີ້ ບໍ່ໄດ້ໃດ໋. ມາຂຶ້ນເຮືອນ ທັນໄດ້ນອນເຮືອນຊ້ຳ. ມາຂຶ້ນເຮືອນ ທັນໄດ້ນອນເຮືອນຊ້ຳເດ້ ນອນຢູ່ກະລາງຊື່ ນອນຢູ່ກະລາງ. ສາມຄືນບໍ່ນ້ອງແຕ? ສາມຄືນ. ຈັ່ງນັ້ນຊິວ່າແຫຼະ. ບໍ່ເວົ້າຫຼາຍດອກ ອັນເຂົາຊິເວົ້າຫຼາຍບັດຊິໄປເປັນການຊ້ຳເຕີມນ້ອງໆເຂົາ. ແມ່ນ. ຜູ້ຫຼັກຜູ້ໃຫຍ່ FC ເພິ່ນກໍເບິ່ງ ເພິ່ນຮູ້ ພີ່ນ້ອງ ບາດນີ້ເນາະ ບ່າວລີຊິໄດ້ຂໍໂຕກ່ອນ ພີ່ນ້ອງ ບາດນີ້ເດີ ສະບາຍດີເບິດສູ່ຜູ້ສູ່ຄົນ.